ສະບາຍດີທຸກຄົນເນາະ, ນີ້ຊິພາທຸກຄົນມາເບິ່ງບັນຍາກາດບ່ອນທຳງານເດີພີ່ນ້ອງເດີ, ບ່ອນເຮັດວຽກເນາະ. ນີ້ເປັນບັນຍາກາດອ້ອມຮອບສະຖານທີ່ເຮັດວຽກພີ່ນ້ອງ. ຂຸດເໝືອງເດີພີ່ນ້ອງເດີ, ຂຸດເໝືອງເນາະ, ຂຸດເໝືອງແຮ່ ເໝືອງແຮ່ທອງເນາະ, ແຮ່ທອງເດີພີ່ນ້ອງເດີ. ກຳລັງຂຸດຄ້ຽວຂຸດຄົ້ນເລີຍພີ່ນ້ອງ. ບັນຍາກາດກໍດີດີ, ມື້ນີ້ກໍແດດຮ້ອນແຕ່ເຊົ້າແຕ່ເຊົ້າເລີຍພີ່ນ້ອງ. ທີມງານເນາະ, ທີມງານເຮັດວຽກນຳກັນນະພີ່ນ້ອງເນາະ, ກຳລັງເຊັກຮູເຈາະເນາະ, ກຳລັງເຊັກຮູເຈາະເພື່ອກະກຽມໃນການຍັດລະເບີດເດີພີ່ນ້ອງເດີ, ເພື່ອທຳລາຍຫີນເນາະ, ເພື່ອສະດວກໃນການຂຸດ ໃນການຂຸດຄົ້ນເນາະ, ລະເບີດຫີນເດີພີ່ນ້ອງເດີ. ກຳລັງຄົ້ນຄ້ຽວໃນການຂຸດພີ່ນ້ອງ. ເໝືອງແຮ່ເນາະ, ບັນຍາກາດຕອນເຊົ້າໆ, ຂະຫຍາຍບໍ່ເກົ່າພີ່ນ້ອງ. ບັນຍາກາດພູຜາປ່າໄມ້ໝົດແລ້ວພີ່ນ້ອງ, ມີແຕ່ຂຸມແຕ່ບໍ່ແລ້ວບັດນີ້ເນາະ. ທຳມະຊາດທີ່ສວຍງາມໃນອະດີດໃກ້ຈະໝົດແລ້ວພີ່ນ້ອງ. ມັນຈະເປັນບໍ່ ເປັນຫຼຸມເປັນບໍ່ໝົດແລ້ວເນາະ. ແຕ່ກໍຍັງດີເນາະພີ່ນ້ອງເນາະ, ບ່ອນໃດທີ່ເຂົາປິດ ເປັນບໍ່ປິດ ບໍ່ທີ່ເຂົາບໍ່ໄດ້ຂຸດແລ້ວ ເຂົາຈະມີການຖົມຄືນເດີພີ່ນ້ອງເດີ, ຖົມຄືນແລ້ວກໍປູກຕົ້ນໄມ້ໃສ່ເນາະ, ໃຫ້ເປັນບ່ອນຢູ່ຂອງນົກໜູປູປາເນາະ, ໃຫ້ມັນກັບຄືນເຂົ້າສູ່ທຳມະຊາດປົກກະຕິເນາະພີ່ນ້ອງເນາະ. ສະຖານທີ່ໃດເຂົາບໍ່ໄດ້ເອົາແລ້ວ ເຂົາຈະຖົມຄືນເນາະ. ກຳລັງຄົ້ນຄ້ຽວເລີຍຊ່ວງນີ້ເນາະ. ໝອກກໍຫຼາຍແດ່ມື້ນີ້ກະມືດຄຶ້ມເນາະ, ຄ້າຍຝົນຈະຕົກເດີພີ່ນ້ອງເດີ. ຂອບໃຈຫຼາຍໆເນາະ, ບາຍບາຍ, ພົບກັນຄລິບໜ້າເນາະ.